ສະຫຼຸບເຫດການໄຟໄໝ້ລ່າສຸດຢູ່ທີ່ບ້ານໜອງງົວ ເມືອງພຽງ ແຂວງໄຊຍະບູລີ ກໍຄືປັດຈຸບັນນີ້ດັບໄຟໄດ້ຢ່າງເຕັມທີ່ຮຽບຮ້ອຍແລ້ວ. ເຖິງວ່າລົດດັບເພີງບໍ່ມາ ກໍຄາດວ່າໄຟມັນໜ້າຈະດັບໄປເອງ ທ່ານຜູ້ຊົມ ເພາະວ່າເຫັນພາບລາຍງານຫວ່າງກີ້ນີ້ ເຫຼືອແຕ່ປູນກັບເຫຼັກ ທີ່ໄຟບໍ່ສາມາດລາມໄປໄໝ້ໄດ້. ສ່ວນຫຼັງຄົງຫຼັງຄາເປັນກະເບື້ອງເປັນຊີແພັກ ເພດົງເພດານ ອັນໃດທີ່ເປັນໄມ້ ອັນໃດທີ່ເປັນຢາງ ເປັນຜ້າແພຕ່າງໆ ຄືມັນໄໝ້ໄດ້ໝົດ. ສະຫຼຸບແລ້ວເຮືອນຫຼັງໃຫຍ່ຕິດປ້ຳນ້ຳມັນ ເຫຼືອພຽງແຕ່ຕໍກໍວ່າໄດ້. ທ່ານຜູ້ຊົມ ຍັງໂຊກດີໜ້ອຍໜຶ່ງ ລົດຂົວທາງເພິ່ນມາຫົດຊ່ວຍ ກັ້ນໄຟບໍ່ໃຫ້ລາມເຂົ້າມາຫາປ້ຳນ້ຳມັນ ແລະກໍມີລົດດັບເພີງຂອງກູ້ໄພມາອີກສອງຄັນ. ມັນຈຶ່ງເຮັດໃຫ້ເຫດການຄັ້ງນີ້ມັນຢຸດຢູ່ທີ່ເຮືອນຫຼັງໃຫຍ່ ບໍ່ສາມາດລາມໄປໃສ່ປ້ຳນ້ຳມັນໄດ້. ເຫດການນີ້ເປັນອຸທາຫອນສອນໃຈ ໃຫ້ທຸກຄົນໄປເບິ່ງຄລິບລ່າສຸດນີ້ສາກ່ອນ. ໃຜມີຄຳຄິດຄຳເຫັນຈຶ່ງສົ່ງມາໂອ້ລົມກັນໃຕ້ຄອມເມັນ. ໄປກັນເລີຍ. ລຸງມາ ລຸງມາແລ້ວນະ ເຂົາລຸງມາແລ້ວນະ. ໄຟມອດຢ່າງເປັນທາງການ. ອໍ ນ້ຳອັນນີ້ນະ ຄວາມຮ້ອນ. ປານນ້ຳຕົ້ມເລີຍນີ້ ນ້ຳເຂົາຫົດໄຟນະ. ມີເອັຟຊີຖາມຫາປ້າຍເຮືອນ ໄປຊື້ເລກຊື້ຫວຍມື້ແລງບໍ່ເຫັນເດີ ປ້າຍເຮືອນເຂົາເຈົ້ານະ ນີ້ ໄມ່ເຫັນນະຈ໊ະ ໂອ້ຍ. ເຈົ້າໜ້າທີ່ໃຫ້ອອກໄປແລ້ວນີ້. ເຂົາໃຫ້ອອກໄປແລ້ວ. ໄຟດັບຢ່າງເປັນທາງການແລ້ວ. ຕັ້ງໃຜລະ? ນ້ຳອັນເຂົາຫົດອັນເຮືອນຫັ້ນນະ ນ້ຳໂຕນີ້ນະ ຮ້ອນປານນ້ຳຕົ້ມເລີຍພີ່ນ້ອງ. ຄວາມວ່າມັນຮ້ອນ ຢຽບກໍບໍ່ໄດ້ເມື່ອກີ້. ໄອ້ບອນ ໄປເຮືອນເຂົາເດີ ໄປເຮືອນເຂົາເດີ ເຫຼັກນະ ເອົາອອກເດີ ມັນຢຽບ. ເຫັນບໍ່? ອັນນີ້ຫາມາເບິ່ງ ຫຼັງຈາກດັບໄຟໄດ້ ຫາກໍໄດ້ຢຸດ ຫາກໍໄດ້ຢຸດອັນດັບໄຟ. ເຈົ້າຂອງເຮືອນ ເຈົ້າຂອງເຮືອນບໍ່ຢູ່ ເຂົາເອົາລາວໄປໂຮງໝໍເດີ ລຸງເດດນະ. ບຸນອັນແຕ່ງຫາເຂົ້າ ຫາເຂົ້າມື້ນີ້ນະ. ຍາດຕິພີ່ນ້ອງເພິ່ນ. ບ້ານໜອງງົວ ຢູ່ຫົວບ້ານແສງຈະເລີນແມ່ນບໍ່? ບໍ່ແມ່ນດອກ ຕ້ອງເຮັດຈັ່ງຊີ້ນະ. ເຮັດຈັ່ງໃດ? ຕົກໃຈເລີຍພີ່ນ້ອງ ເພິ່ນໃຫ້ຢູ່ໃກ້ໆເບິ່ງວ່າຊັ້ນເດ ບໍ່ໃຫ້ໄປຢູ່ມໍ່ເບິ່ງ. ເອົາ ຕຳຫຼວດເອົາບໍ່ໃຫ້ຖ່າຍ. ຕອນນີ້ໄຟມອດຮຽບຮ້ອຍແລ້ວເດີ. ຂອບໃຈຫຼາຍໆຄົນທີ່ເປັນຫ່ວງລຸງເດດ. ລຸງເດດກໍປອດໄພແລ້ວ ຢູ່ໄຊຍະ ຢູ່ໂຮງໝໍໄຊຍະ. ສຳບາຍດີ. ປອດໄພເດີ ເຮືອນເຈົ້ານະ. ນີ້ເດີ ນີ້ເດີ ປອດໄພ ປອດໄພ. ເຈົ້າຂອງເຮືອນຫຼັງນີ້ນະ ເພິ່ນບໍ່ຢູ່ ຊະວ່າຕິດກັນເດເນາະ ແລ້ວມັນມີດິນວ່າງຢູ່ນີ້. ໂອ້ຍ ຄັນຖ້າອັນມື້ນີ້ອັນບໍ່ມີລົດອັນນ່າ ຂົວຫ້າງຫັ້ນນະ ກໍຄືວ່າມັນອີໄໝ້ມາລາມມາຫາປ້ຳນ້ຳມັນທີ່ໃດນະ. ເພາະວ່າຂະໜາດລົດອັນຫົດທາງຫັ້ນນະ ມາຫົດຊ່ອຍ ເຂົາກໍຍັງວ່າອັນເອົາເກືອບບໍ່ທັນຫັ້ນນະເນາະ. ປອດໄພເດີ. ຄາດຄະເນວ່າໄໝ້ເບິດເດ້ ເຫັນແຕ່ແອອັນຮ້ອນໂຕນີ້ຫະ ແອຫັ້ນນະ. ແຕ່ວ່າທາງໃນຫັ້ນເຂົາບໍ່ໃຫ້ໄປ ກໍບໍ່ຮູ້ວ່າທາງໃນມັນເປັນແນວໃດເນາະ ເພິ່ນບໍ່ໃຫ້ເຂົ້າໄປ ຢູ່ນອກເບິ່ງ ຢູ່ຫ່າງໆ ຢ່າງຫ່ວງໆເອົາ.